ມັນເປັນເລື່ອງປົກກະຕິຢູ່ແລ້ວ ລູກຊີ້ນເສັ້ນແບບນີ້ຢູ່ໄທເຂົາຮິດຈົນເລີກຮິດໄປແລ້ວ. ອັນນັ້ນກໍຢູ່ໄທຈ້າ ແຕ່ອັນນີ້ເວົ້າເລື່ອງຢູ່ລາວເນາະ ບໍ່ຕ້ອງເອົາໄທກັບລາວມາປຽບທຽບ ເພາະມັນຄົນລະປະເທດກັນ. ອັນລະ 20 ບາດ 20 ບາດຢູ່ໄທຕອນນັ້ນກັບ ບໍ່ແມ່ນຕອນນັ້ນ ຕອນນີ້ ແລ້ວເຈົ້າມາຄູນເລດເງິນລາວເບິ່ງວ່າມັນຖືກເທົ່າໃດ. ແລ້ວຢ່າລືມບວກຄ່າຂົນສົ່ງ ຄ່າແພັກໂຟມ ຄ່າສົ່ງຢູ່ໃນໄທ ຄ່າສົ່ງຢູ່ໃນລາວ ມາຄ່າຮ້ານ ຄ່າພະນັກງານ ຄ່າອີ່ຫຍັງເກາະ ບັນຈຸພັນດ້ວຍນະ. ແລ້ວເຈົ້າມາຄູນເບິ່ງວ່າມັນຊິຕົກຖືກອັນລະເທົ່າໃດ. ຈະເອົາລາຄາຢູ່ໄທມາປຽບທຽບລາຄາຢູ່ລາວບໍ່ໄດ້ນະ, ຕ້ອງວິເຄາະແຍກແຍະເປັນຂໍ້ໆດ້ວຍ. ໄມ່ໃຊ່ຄຸນເອົາມາຂາຍຄົນແລກ, ມັນກໍຄືລູກຊີ້ນທອດກິນປາ, ຈະມາພູດແບບນີ້ກໍໄມ່ໄດ້. ຂ້ອຍກໍບໍ່ໄດ້ເຄີຍເວົ້າວ່າຂ້ອຍເປັນຄົນເອົາຄົນແລກທີ່ເອົາມາຂາຍຢູ່ໃນລາວ. ຂ້ອຍກໍເວົ້າແລ້ວເດວ່າ ຂ້ອຍບໍ່ໄດ້ແມ່ນຄົນແລກເດີທີ່ເອົາມາຂາຍຢູ່ໃນລາວ, ແຕ່ຂ້ອຍສາມາດກ້າເວົ້າໄດ້ເລີຍວ່າ ຂ້ອຍເປັນຄົນແລກທີ່ເຮັດໃຫ້ອາຫານປະເພດນີ້ມັນຮິດ ແລະ ຕິດຕະຫຼາດ, ເປັນຄົນທີ່ວ່າຢາກໃຫ້ເຂົາເຈົ້າແບບມາລອງຊິມວ່າ ອັນນີ້ມັນຄືອີ່ຫຍັງ. ຂ້ອຍສາມາດເວົ້າໄດ້ວ່າເປັນຄົນແລກ. ກ່ອນໜ້ານັ້ນທີ່ເຂົາເຈົ້າເອົາມາຂາຍເນາະ, ເຂົາເຈົ້າຂາຍໄດ້ແປັບດຽວ ແລ້ວເຂົາເຈົ້າກໍເຊົາຂາຍ ເພາະວ່າເຂົາເຈົ້າບໍ່ໄດ້ຂາຍ ເພາະເຂົາເຈົ້າເຮັດການຕະຫຼາດບໍ່ເປັນ. ຂ້ອຍເປັນຄົນມາເຮັດການຕະຫຼາດ, ເຈົ້າຮູ້ບໍ່ງົບທຶນການຕະຫຼາດຂອງຂ້ອຍເທົ່າໃດ? ຕັ້ງແຕ່ຂ້ອຍທີ່ວ່າຄິດຢາກຂາຍໂຕນີ້ເນາະ, ຂ້ອຍໄປໄທ, ຂ້ອຍບອກຕະຫຼອດວ່າເຄື່ອງຂ້ອຍເອົາມາແຕ່ໄທ, ຂ້ອຍໄປໄທ ປາເສັ້ນມີແບຣນໃດ ຂ້ອຍໄປເລາະຊິມມາເບິດທຸກແບບ ທຸກແບຣນ ທຸກແຈ. ເປັນຫຍັງຂ້ອຍຈຶ່ງກ້າກາຣັນຕີໄວ້? ບາງຄົນເວົ້າວ່າຂ້ອຍຄືໝັ້ນໜ້າແທ້, ກະຂ້ອຍໝັ້ນໃຈໃນສິນຄ້າຂອງຂ້ອຍ, ຂ້ອຍຈຶ່ງກ້າເວົ້າ ກ້າອວຍຂອງຕົວເອງວ່າ ຂອງຂ້ອຍແຊບສຸດ, ຂ້ອຍຈັ່ງເລືອກເອົາສິນຄ້າໂຕນີ້ມາຂາຍ. ຖ້າວ່າມັນບໍ່ແຊບຫັ້ນນະ, ຂ້ອຍບໍ່ເອົາມາຂາຍໃຫ້ມັນເສຍຊື່ຂ້ອຍດອກ, ເພາະວ່າຂ້ອຍນະເປັນຄົນທີ່ຕິຂອງກິນເກັ່ງ, ເຖິງວ່າຊິເຮັດກິນບໍ່ເປັນ, ແຕ່ຂ້ອຍກິນປຶບ ຂ້ອຍຮູ້ໂລດວ່າອັນໃດແຊບບໍ່ແຊບ. ຖ້າວ່າມັນແຊບ ຂ້ອຍກໍຈຶ່ງເລືອກເອົາມາເປັນຊິກເນເຈີຮ້ານຂ້ອຍ ຂອງຂ້ອຍທີ່ເປັນຄົນຂາຍນະ. ແລ້ວຊິບອກວ່າ ຄຸນມາພູດແບບນີ້ມັນກໍໄມ່ຖືກ, ມັນເປັນເລື່ອງປົກກະຕິທີ່ຮ້ານອື່ນຕ້ອງທຳຕາມຢູ່ແລ້ວ, ເປີດໃຈກວ້າງໜ່ອຍຊິ. ຮ້ານອື່ນເຮັດຕາມບໍ່ໄດ້ມີບັນຫາຫຍັງ, ແຕ່ວ່າເຂົາເຈົ້າມີສິດເຮັດຕາມຂ້ອຍ, ແຕ່ຂ້ອຍບໍ່ມີສິດໄປເວົ້າວ່າຮ້ານອື່ນເຮັດຕາມຂ້ອຍຊີ້ຫວາ. ຕະກະຕະຫຼົກດີເນາະ. ຄົນອື່ນມາກັອບຂ້ອຍໄດ້, ເຮັດໄດ້ບໍ່ເປັນຫຍັງ, ແຕ່ບັດຂ້ອຍເວົ້າວ່າຮ້ານນັ້ນບໍ່ແມ່ນຮ້ານຂ້ອຍເດີ, ລາວມາກັອບຂ້ອຍເດີ, ຂ້ອຍເປັນຄົນຜິດຂຶ້ນມາທັນທີ, ແລ້ວພວກເຈົ້າວ່າຕະກະຂ້ອຍປ່ວຍ. ຂ້ອຍຊິເວົ້າໃຫ້ເຈົ້າຟັງ. ຖ້າວ່າຢາກເຮັດຄືກັນ, ຢາກເຮັດທຸລະກິດປະເພດດຽວກັນ, ຄືບໍ່ມາເລີ່ມນຳຂ້ອຍຕັ້ງແຕ່ຕອນແລກ? ຕອນທີ່ຂ້ອຍເອົາມາຂາຍແລກໆ, ແມ້ແຕ່ເສັ້ນດຽວຂ້ອຍກໍບໍ່ໄດ້ຂາຍ, ນັ່ງຕົບຍຸງຢູ່ໜ້າຮ້ານແປັບໆ, ຂ້ອຍຫຼຸບທຶນໄດ້ເສຍປາເສັ້ນຖິ້ມເທື່ອລະເປັນຮ້ອຍໆເສັ້ນຕໍ່ລັອດ. ຂ້ອຍເສຍເງິນຢູ່ຫັ້ນຈັກກີ່ລ້ານ, ຈັກກີ່ສິບລ້ານ, ລວມໆມາທີ່ຂ້ອຍລົງທຶນໄປຮ້ານນີ້ຫັ້ນນະ ປະມານ 40 ລ້ານ. ພວກເຈົ້າໄດ້ມາຈ່າຍຊ່ອຍຂ້ອຍຫວາ? ໄດ້ມາລົງທຶນກັບຂ້ອຍບໍ່? ແລ້ວພໍວ່າມັນເປັນກະແສຂຶ້ນມາ ແລ້ວເຈົ້າກ້າເວົ້າບໍ່ວ່າລູກຄ້າທີ່ໄປຊື້ນຳເຈົ້າຕອນນີ້ບໍ່ໄດ້ແມ່ນກະແສທີ່ວ່າມາຈາກຮ້ານຂ້ອຍ? ຖ້າວ່າລູກຄ້າທີ່ຈົງໃຈຢາກຍ່າງເຂົ້າໄປຊື້ຮ້ານເຈົ້າ, ເຈົ້ານັບເບິ່ງມັນມີຈັກຄົນ? ແຕ່ວ່າຕອນນີ້ເນາະ ທີ່ເຂົາເຈົ້າໄປຊື້ຢູ່ຫັ້ນ ເຂົາເຈົ້າເຫັນ ອຸ້ຍ ປາເສັ້ນທອດ, ອຸ້ຍ ບໍ່ແມ່ນຮ້ານເອື້ອຍຟ້າບໍ? ລອງໄປຊື້ເບິ່ງກ່ອນ. ເພາະວ່າເຂົາເຈົ້າໄປຫັ້ນ ເຂົາເຈົ້າເຫັນ. ແລ້ວເປັນຫຍັງຂ້ອຍຈຶ່ງຮູ້ຮ້ານນີ້ວ່າມັນມີຄົນຂາຍຄືກັນກັບຂ້ອຍເດີ? ເພາະລູກຄ້າເປັນຄົນມາບອກຂ້ອຍຢູ່ໜ້າຮ້ານວ່າ ອັນເອື້ອຍຟ້າ ຢູ່ຮ້ານບ່ອນຫັ້ນບ່ອນນີ້ນະ ກໍເປັນສາຂາຂອງເອື້ອຍຫວາ. ມື້ນັ້ນເຮົາໄປເຫັນກໍເລີຍຊື້ກິນ, ແຕ່ວ່າຮູ້ສຶກວ່າ ອຸ້ຍ ມັນຄືລົດຊາດບໍ່ຄືຢູ່ສີຫອມ. ກໍເລີຍວ່າ ມາຖາມເບິ່ງ. ແລ້ວຂ້ອຍວ່າ ອໍ ບໍ່ແມ່ນເດີ. ແລ້ວຂ້ອຍຫາກໍຮູ້ຕອນນັ້ນແຫຼະວ່າ ເອົ້າ ມັນມີຄົນມາກັອບແລ້ວໂຕນີ້. ເພາະວ່າເຈົ້າຮູ້ບໍ່ ເລື່ອງກັອບປີ້ຫັ້ນນະ ມັນເປັນເລື່ອງແລກທີ່ຂ້ອຍຄິດເລີຍວ່າ ຮ້ານຂ້ອຍເລີ່ມໄດ້ຂາຍດີປຸບ ອີກບໍ່ດົນມັນກໍຈະຖືກກັອບ. ຂ້ອຍກັບຜູ້ຊ່ວຍຂ້ອຍເວົ້າກັນຕະຫຼອດວ່າ ໂອ້ຍ ເຮົາຊິເຮັດຈັ່ງໃດດີວະ? ແຕ່ວ່າກໍບໍ່ເປັນຫຍັງດອກ ເພາະວ່າມັນມີຫຼາຍແບຣນ ເຂົາເຈົ້າ ອັນ ເລືອກບໍ່ຖືກຄືແບບທີ່ເຮົາເອົາມາດອກ. ຂ້ອຍກໍຍັງເວົ້າກັບຜູ້ຊ່ວຍຂ້ອຍຈັ່ງຊີ້, ຂ້ອຍເວົ້າຕັ້ງແຕ່ 2-3 ເດືອນທີ່ແລ້ວ ກ່ອນທີ່ມັນຈະບໍ່ທັນໄດ້ບູມຮອດຕອນນີ້ດ້ວຍຊ້ຳນະ. ແລ້ວຕອນທີ່ເຮົາເປັນຄົນລິເລີ່ມຂຶ້ນມາ ເຈົ້າຮູ້ບໍ່ ຊົ່ວຮ້ານຂ້ອຍຊິອັນນັ້ນປານນີ້ ຂ້ອຍພະຍາຍາມເຮັດຄລິບ ພະຍາຍາມອັບຄລິບ ໄປຈ້າງຄົນຮູ້ຈັກ ບໍ່ແມ່ນໄປຈ້າງດອກ ໄປຫາຄົນຮູ້ຈັກທີ່ວ່າ ເຂົາເຈົ້າມີຜູ້ຄົນຕິດຕາມໃນໂຊຊຽວ ເພື່ອແບບວ່າ ມາຖ່າຍໃຫ້ແດ່ ມາຊິມໃຫ້ແດ່ວ່າເປັນຈັ່ງໃດ. ຊິມແລ້ວເຂົາເຈົ້າແຊບ ເຂົາເຈົ້າບອກຕໍ່ ມັນເປັນປາກຕໍ່ປາກແບບນີ້ ແລ້ວຂ້ອຍກໍໄປຈ້າງເຂົາເຈົ້າມາ ນັ້ນນູ່ນນີ້. ຂ້ອຍໝົດງົບການຕະຫຼາດເທົ່າໃດ ແລ້ວຊິມາບອກວ່າຂ້ອຍເຫັນແກ່ໂຕ? ຂ້ອຍເຫັນແກ່ໂຕແນວໃດຈ໊ະ? ຖ້າຢາກມາຂາຍຄືຂ້ອຍ ຂ້ອຍກໍບອກວ່າ ຮັບສິນຄ້າຈາກຂ້ອຍໄປຂາຍບໍ່ລະ? ຂ້ອຍກໍມີເລດລາຄາສົ່ງນະ, ລາຄາສົ່ງບໍ່ໄດ້ລື່ນຈາກກັນກັບຢູ່ໄທຫຼາຍເລີຍ, ຂ້ອຍເອົາແຕ່ເທົ່າໃດ 3-4 ພັນ 5,000 ກີບ. ແລ້ວຖ້າວ່າຢາກໄປຂາຍເນາະ ມາເອົາສິນຄ້າທີ່ມັນຄືກັນ ທີ່ມັນລົດຊາດດຽວກັນກັບລູກຄ້າທີ່ມັກກິນ ແລ້ວມັນຮິດຕະຫຼາດໂຕນີ້ໄປຂາຍຊິບໍ່ດີກ່ອນຫວາ? ແລ້ວເປັນຫຍັງຂ້ອຍຈຶ່ງເວົ້າວ່າ ອັນໂຕຍີ່ຫໍ້ນັ້ນບໍ່ແຊບ? ເພາະເອົາອີ່ຫຍັງມາໝັ້ນໜ້າວ່າບໍ່ແຊບ? ກໍເພາະວ່າເອົາມາຈາກປະສົບການໂຕຈິງທີ່ຂ້ອຍໄປເລາະກິນມາທັງເບິດແລ້ວ. ຂ້ອຍຈຶ່ງເອົາມາກ້າເວົ້ານະ. ຖ້າລູກຄ້າບໍ່ເຊື່ອ ຫຼືວ່າເຈົ້າບໍ່ເຊື່ອ ເຈົ້າກໍໄປລອງຊື້ກິນມາເບິ່ງແຫຼະ. ຂ້ອຍເວົ້າແທ້ ຖ້າຂ້ອຍຊິເຮັດອີ່ຫຍັງສັກຢ່າງນະ ຂ້ອຍມີທຶນຫຼາຍ ຂ້ອຍຈັ່ງເຮັດ. ຂ້ອຍຍອມຫຼຸບທຶນໄປຊ່ວງແລກ ເພື່ອໃຫ້ຂ້ອຍທີ່ຈະມາໄດ້ເອົາກຳໄລຊ່ວງຫຼັງ. ແລ້ວຕອນນີ້ພໍວ່າຮອດຍາມທີ່ເຮົາ ລູກຄ້າຮູ້ຈັກລະ ລູກຄ້າມາຊື້ຫຼາຍລະ ແລ້ວໃນຖານະເຮົາທີ່ເປັນຄົນລົງທຶນລົງແຮງໄປຕັ້ງແລກ ເປັນຄົນບຸກເບີກມາ ມີຄົນອື່ນມາຂາຍຕັດໜ້າ